ສະບາຍດີພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຊີວິດແບບລາວດັ້ງເດີມເນາະ. ເປັນຊ່ອງທີ່ນຳສະເໜີວິດີໂອກ່ຽວກັບພາບທຳມະຊາດຈອມດອຍ, ວິຖີຊີວິດຈອມດອຍເນາະ ຢູ່ໃນປະເທດລາວ. ມື້ນີ້ເນາະ ບ່າວຫຼັ່ງຈະເດີນທາງຂຶ້ນໄປດອຍ ຜ່ານໝູ່ບ້ານແຫ່ງນີ້ນີ້ ປາດໂທ້ ສວຍງາມຂະໜາດ. ເຊິ່ງວ່າໝູ່ບ້ານແຫ່ງນີ້ກະເຄີຍມາຣີວິວ ເຄີຍມາພາມາທ່ຽວຊົມຫຼາຍເທື່ອເນາະ. ເປັນໝູ່ບ້ານໜຶ່ງທີ່ຕັ້ງຢູ່ຈອມດອຍສູງທີ່ສຸດເລີຍ ໝູ່ບ້ານແຫ່ງນີ້ນະ. ຈະມີນ້ຳໝອກປົກຄຸມຕະຫຼອດເນາະ. ຕອນນີ້ກະຟ້າຫຼັງຝົນນີ້ສວຍງາມຂະໜາດ. ຢູ່ນີ້ສາມາດຈະເບິ່ງເຫັນແຖວເທດສະບານຕົວເມືອງຮຸນໄດ້ເລີຍ. ຕອນຄ່ຳນີ້ເຫັນໄຟແສງສີຈາກຕົວເມືອງນີ້ເຫັນດີຂະໜາດເນາະ. ເປັນເພາະວ່າບ້ານນີ້ຕັ້ງຢູ່ຈອມດອຍສູງແທ້ສູງວ່າ. ສ່ວນຕົວເມືອງກະຢູ່ທາງດ້ານນີ້ເນາະ ຢູ່ແຈນີ້ ບ່ອນທີ່ຝົນກຳລັງຕົກເນາະ. ຊ່ວງນີ້ການເດີນທາງຂຶ້ນດອຍກະຈະລຳບາກເນາະ ເພາະວ່າບາງຈຸດບາງບ່ອນຝົນຕົກນະ ເປັນຊ່ວງລະດູຝົນເນາະ. ແຕ່ວ່າຟ້າຫຼັງຝົນນີ້ ປາດໂທ້ ສວຍງາມຂະໜາດເນາະ. ຕອນນີ້ເປັນເວລາ 3 ໂມງ ຫຼືວ່າຈະເວົ້າເປັນພາສາໄທເອີ້ນບ່າຍ 3 ບໍ່ເນາະນີ້. ແຕ່ວ່າຟ້າມືດເນາະ ເພາະວ່າມື້ນີ້ຝົນຕົກ. ແຕ່ວ່າຫຼັງຈາກທີ່ຝົນຕົກເຊົາແລ້ວກະງາມຂະໜາດເນາະ. ຟ້າຫຼັງຝົນນີ້ສວຍງາມ. ໂອ້ ສະບາຍເລີະ. ທາງຫຍ້າບໍ່? ຕູບເຈົ້າງາມເນາະ. ເພິ່ນແປງຕູບນີ້ງາມຂະໜາດເນາະ. ຄລິບກ່ອນກະພາມາເບິ່ງມາທ່ຽວແລ້ວ ຄວາມງາມຂອງຕູບບ່ອນນີ້ນະ. ຝົນຕົກກະບໍ່ຢ້ານເນາະ. ເອົາຫຼານ ເຈ້ຫຼານເນາະ. ເຮັດຫຍັງກິນມື້ຊ່ວຍນີ້? ຜັກ ແກງຜັກເນາະ. ສະບາຍເລີະຂະໜາດ. ຊາວບ້ານເພິ່ນກໍກຳລັງຖາງຫຍ້າເນາະ. ມາສີ່ຄົນເນາະ ຖາງຫຍ້ານະ. ດຽວຈະໃຫ້ເບິ່ງວິທີການຖາງໜ້ອຍໜຶ່ງ. ເບິ່ງມືເພິ່ນຈັບໃນ ຫຶ ສຽງຫຍັງ? ໂອ້ ນຶກວ່າສຽງນົກ. ເບິ່ງຄືຊິງ່າຍເດ້ ເຮັດບໍ່ເປັນນີ້ຍາກເດ້ເນາະ. ໂອ້ ຢ້ານມື່ນເດ້ ຝົນຕົກນີ້. ໂອ້ ແຊບບໍ່ ສູບຢານີ້? ແຊບ ໂອ້ ແຊບອະ. ຖາງຫຍ້າໄປພ້ອມ ແລ້ວກະສູບຢາໄປພ້ອມເນາະ. ສູບຢາບໍ່ມີຜັກກິນ. ສູບຢາ ມາທຸກມື້ບໍ່ ຖາງຫຍ້ານີ້? ມາທຸກມື້ບໍ່? ເອີ ມາທຸກມື້. ອໍ ຖືວິວງາມຂະໜາດບ້ານນີ້ນະ. ຄັກເນາະ ທຳມະຊາດຢູ່ນີ້ນະ. ເສຍຢາໃຫ້ແລ້ວກໍຊົມວິວໄປພ້ອມ. ທຸກຄົນເບິ່ງ ດ້ານຫຼັງໝູ່ບ້ານກໍຈະເປັນ ດ້ານຫຼັງໄຮ່ເຂົ້ານີ້ກໍຈະເປັນໝູ່ບ້ານເນາະ. ເສຍຢາໃຫ້ໄປພ້ອມ ຊົມວິວໄປພ້ອມເນາະ. ໂອ້ ຜູ້ໃດມັກທ່ຽວທຳມະຊາດນີ້ແນະນຳມາເດີເນາະ. ໝູ່ບ້ານນີ້ວິວຈະງາມເດ້. ເຫັນບໍ່ ຄວາມງາມ. ຖາງຫຍ້າໄປພ້ອມ ຊົມວິວໄປພ້ອມເນາະ. ໃຜທີ່ຕິດຕາມຊ່ອງຊີວິດແບບລາວດັ້ງເດີມບໍ່ຜິດຫວັງເນາະ. ມີພາບທຳມະຊາດງາມໆແບບນີ້ໃຫ້ເບິ່ງທຸກມື້. ວິຖີຊີວິດຊາວບ້ານເນາະ. ຕອນນີ້ເພິ່ນມາສີ່ຄົນເນາະ ຊ່ວຍກັນຖາງຫຍ້າໄຮ່ຫຍ້າສວນເນາະ. ເປັນພາບທີ່ຄຸ້ມຄ່າກັບການເດີນທາງຫຼາຍ ເພາະວ່າມື້ນີ້ເດີນທາງມາຢາງລົດກະຮົ່ວເດ້ ຝົນກະຕົກເດ້. ແຕ່ວ່າຫຼັງຈາກທີ່ມາເຫັນວິຖີຊີວິດຊາວບ້ານ ແລ້ວກະພາບທຳມະຊາດແບບນີ້ ກະຖືວ່າຄຸ້ມຄ່າຫຼາຍເນາະ. ເປັນຄົນທີ່ມັກທ່ຽວທຳມະຊາດເນາະ ທ່ຽວຊົມວິຖີຊີວິດຊາວດອຍ. ຊາວບ້ານເພິ່ນກະເອົາແຮງກັນເນາະ ຊ່ວຍກັນເສຍຫຍ້າໄຮ່ ຖາງຫຍ້າໄຮ່ຫຍ້າສວນເນາະ. ເຮັດໄຮ່ເຂົ້າຫຼາຍເດີ ທາງອຸດົມໄຊນີ້ນະ ຢູ່ເມືອງຮຸນ ແຂວງອຸດົມໄຊ. ມີ FC ຫຼາຍຄົນທີ່ວ່າຖາມມາວ່າ ຄລິບທີ່ບ່າວຫຼັ່ງຖ່າຍນີ້ຢູ່ໃສເນາະ? ກໍມີຫຼາຍຄົນຖາມ ຫຼາຍຄົນສົນໃຈເນາະ ຢູ່ແຖວໃດພາກໃດ. ມື້ນີ້ກໍຈະມາບອກມາກ່າວໃຫ້ຮູ້ເນາະວ່າຢູ່ທາງເມືອງຮຸນ ແຂວງອຸດົມໄຊ ຢູ່ພາກເໜືອເນາະ ຢູ່ພາກເໜືອຂອງປະເທດລາວ ດິນແດນລາວເໜືອເນາະ ຈະມີພາບທຳມະຊາດ ວິຖີຊີວິດຜູ້ຄົນແບບນີ້ນີ້ຫຼາຍເນາະ ທາງພາກເໜືອນີ້. ສ່ວນພາກກາງ ຫຼືວ່າພາກໃຕ້ນີ້ ບ່າວຫຼັງກໍບໍ່ເຄີຍໄປຈັກເທື່ອ. ສ່ວນຫຼາຍກໍຣີວິວແຖວອຸດົມໄຊເນາະ ຢູ່ແຂວງອຸດົມໄຊ ເພາະວ່າບ່າວຫຼັງເປັນຄົນຢູ່ແຂວງອຸດົມໄຊເນາະ. ດຽວຈະພາມາເບິ່ງຕູບ ເປັນຖຽງໄຮ່ເນາະ ເຊິ່ງວ່າຖຽງໄຮ່ຖຽງນີ້ກະງາມຂະໜາດ ເປັນຖຽງມົນໆແບບນີ້ເນາະ ມຸງດ້ວຍຫຍ້າຄາ ແລ້ວກະລ້ອມດ້ວຍຝາໄມ້ເຮ້ຍ. ເວລາຝົນຕົກນີ້ບໍ່ຢ້ານ ຝົນຈະສະເຂົ້ານະ. ເອົາ ຕອນນີ້ຊາວບ້ານເພິ່ນກະຖາງຫຍ້າຂຶ້ນມາຮອດຕູບແລ້ວ. ໂອ້ ໄວເນາະ ຊຸມເຈົ້າຖາງເນາະ ສີ່ຄົນລະຖາງ ແປັບດຽວຂຶ້ນມາຮອດດ້ານເທິງນີ້ແລ້ວ. ຈະຊຳນານ ແລ້ວກະຄ່ອງແຄ້ວດີ ແລ້ວກະໄວເນາະ. ຄົນທີ່ບໍ່ເປັນນີ້ ລອງໄປເຮັດນີ້ອາດຈະໃຊ້ເວລາເນາະ. ຖາງບໍ່ເປັນ ດີບໍ່ດີນີ້ຈະໄປຕັດຕົ້ນເຂົ້າ ຈະບໍ່ແມ່ນເສຍຫຍ້າໄຮ່ແລ້ວເດ້ ເປັນຕັດຕົ້ນເຂົ້າລ້າໆເດ້ເນາະ. ພັກຜ່ອນແລ້ວບໍ່? ພັກຜ່ອນແລ້ວ. ມາຈັກໂມງມານີ້ນະ? 4 ໂມງ. ຕອນເຊົ້ານະ? ມາ 7 ໂມງ. ຕອນແລງກັບຈັກໂມງ? ຕອນເຊົ້າມາ 4 ໂມງເຊົ້າເນາະ. ຕອນແລງກະ 4 ໂມງແລງ ຫຼືວ່າ 5 ໂມງແລງ. ຢູ່ບ້ານໃດເຈົ້ານະ? ນ້ຳພຸນ. ໂອ້ ຢູ່ໄກໜຶ່ງເນາະ ຄິດວ່າຢູ່ພູຊອນ. ໂອ້ ບ້ານເພິ່ນຢູ່ບ້ານນ້ຳພຸນພຸ້ນເນາະ ໄກເດ້ມານີ້ນະ. ຍ່າງມາເຕ້? ມາເທົ່າຍ່າງມາເຕ້? ຂີ່ລົດມາເຕ້? ຍ່າງ. ຍ່າງ. ຊາວບ້ານນ້ຳພຸນເນາະ ເພິ່ນຍ່າງມາໄຮ່ມາສວນທຸກມື້ເວລາຕອນເຊົ້າເນາະ ອອກມາແຕ່ບ້ານເວລາ 4 ໂມງເຊົ້າ ຕອນແລງກໍກັບປະມານ 5 ໂມງແລງ ປະມານນີ້ເນາະ. ອັນນີ້ກໍເປັນວິຖີຊີວິດຊາວບ້ານເພິ່ນ ເຮັດໄຮ່ເຮັດສວນເນາະ ເຮັດໄຮ່ເຂົ້າຫຼາຍ. ເອີ ແຕ່ວ່າຄືບໍ່ເຫັນຄົນປູກສາລີລະຊ່ວງນີ້ນະ ບໍ່ເຮັດລະເຕ້? ສາລີກໍເຮັດ ເຂົ້າກໍເຮັດ. ໂອ້ ສາລີເຮັດປູກຂາຍເນາະ. ນາເຮັດ ນາເຮັດຕື່ມ. ປ້າ ຊາວບ້ານວ່າເຮັດນາແດ່ ປູກເຂົ້າແດ່ ປູກສາລີແດ່. ໂອ້ ດຸໝັ່ນເນາະ. ອັນນີ້ກໍເປັນວິຖີຊີວິດຊາວບ້ານເພິ່ນເນາະ ເຮັດນາເຮັດໄຮ່ ເຮັດສາລີພ້ອມ. ປ້າ ໄດ້ເງິນຫຼາຍແບບນີ້ເນາະ. ມີເງິນ. ພັກຜ່ອນແລ້ວເຕ້ບັດນີ້? ຊິກັບເລີຍບໍ່ ຫຼືວ່າຈັ່ງໃດ? ຜ່ອນ. ພັກຜ່ອນໄດ້ເຕ້? ເພິ່ນນັ່ງພັກຜ່ອນ. ໂອ້ ກໍບໍ່ທຳມະດາ ຖ້າມັນເສຍຈະໃຫ້ເປັນໜ່ວຍພູເລີຍ. ຕ້ອງດຸໝັ່ນລ້າໆບໍ່ໄດ້ເນາະ ຕ້ອງແຂງແຮງພ້ອມ. ທັງດຸໝັ່ນທັງແຂງແຮງ ເຮັດຈຶ່ງໄດ້ເນາະ ໄຮ່ເຂົ້ານີ້. ເອົ້າ ບັດນີ້ຊາວບ້ານເພິ່ນກໍນັ່ງພັກຜ່ອນເນາະ. ດຽວເຂົ້າໄປເບິ່ງຕູບເພິ່ນກ່ອນ. ກິນເຂົ້າສວຍໝົດແລ້ວເຕ້? ກິນແລ້ວ. ເຮັດຫຍັງກິນມື້ສວຍນີ້? ຜັກ. ແກງຜັກເນາະ. ໂອ້ ຕູບນ້ອຍໆ ຢູ່ໄດ້ຫຼາຍຄົນເດ້ເນາະ. ໂອ້ ຝົນຕົກນີ້ບໍ່ຢ້ານເນາະ. ບໍ່ຢ້ານ. ລ້ອມຝາດີເນາະ ຝົນບໍ່ສະເຂົ້ານະ. ບາງຕູບນີ້ບໍ່ໄດ້ລ້ອມຝາເດ້ ຝົນຕົກນີ້ນ້ຳສະເຂົ້າໝົດເລີຍແຫຼະ. ຕອນນີ້ຊາວບ້ານເພິ່ນພັກຜ່ອນເນາະ. ເບິ່ງໄຮ່ເຂົ້າເພິ່ນຈອມດອຍ ເພິ່ນຖາງໝົດນະ. ປ້າ ເປັນໜ່ວຍພູ ເປັນຕາສະອອນເນາະ ເປັນຕາງຶດ. ຄວາມດຸຄວາມໝັ່ນຂອງເພິ່ນເຮັດນະ. ຖາງໄຮ່ເຂົ້າ ເບິ່ງຢູ່ພຸ້ນກໍມີຕື່ມ ຖາງໄຮ່ຈົນວ່າເປັນໜ່ວຍພູ. ຈະຖ່າຍບັນຍາກາດລອບໆໃຫ້ເບິ່ງເລີຍນະ. ໂອເຄນະ ກໍປະມານນີ້ ແຖວບໍລິເວນໄຮ່ເຂົ້ານີ້ນະ. ກັບກັນເດີ ຂອບລະເຢືອມ.